ນະມັດຖຸ ຣັດຕະນະຕະຍັດສະ ຂໍນ້ອມໄຫວ້ຕໍ່ພະລັດຕະນະໄຕ ຄືພະພຸດ ພະທຳ ແລະ ພະສົງ. ຂໍໂອກາດຄະນະສົງໝູ່ໃຫຍ່ ພະເຖລານຸເຖລະ ເພື່ອນສະຫະທຳມິກທຸກຮູບ, ຂໍຈະເລີນທຳສາມະເນນ, ຂໍຈະເລີນພອນອຸບາສົກອຸບາສິກາ ຜູ້ໃຝ່ໃນສິນໃນທຳ ໂດຍທົ່ວກັນທຸກທ່ານທຸກຄົນໃນໂອກາດນີ້. ເອົາ ຕໍ່ໄປກໍເອົາມືລົງເນາະ, ນັ່ງຟັງຕາມສະບາຍ. ກ່ອນອື່ນກໍຂໍອະນຸໂມທະນາບຸນກຸສົນ ຕົນຍາດໂຍມໄດ້ເສຍສະຫຼະເວລາມາທຳບຸນໃຫ້ທານກັບຄະນະສົງໝູ່ໃຫຍ່ ໃນການຈາລິກ. ຖືວ່າພວກເຮົາທັງຫຼາຍກໍໄດ້ມີໂອກາດໄດ້ມາທຳບຸນ, ຖືວ່າເຮົາກໍປະສົບບຸນໃຫຍ່ເນາະ ທີ່ພວກເຮົາທັງຫຼາຍໄດ້ພາກັນເຮັດກັນທຳ. ພວກເຮົາກໍຖືໂອກາດໄດ້ຍາກເນາະ, ເພາະວ່າດົນໆ ຄືເພິ່ນຈາລິກ ປີໜຶ່ງມີເທື່ອດຽວໃນການຈາລິກ. ເຮົາໄດ້ພາກັນໄດ້ມາຕ້ອນຮັບພໍ່ແມ່ຄູບາອາຈານ, ຖືວ່າພວກເຮົາທັງຫຼາຍກໍໄດ້ຟັງທຳ ໄດ້ປະຕິບັດທຳຕະຫຼອດ, ກໍຖືວ່າເຂົ້າໃຈຫຼາຍເນາະ ໃນການປະພຶດປະຕິບັດ ໃນການຟັງທຳ. ແຕ່ວ່າເຮົາກໍຄວນຈະສະສົມໄວ້ບຸນກຸສົນ. ເປັນຫຍັງເຮົາຄວນສະສົມບຸນກຸສົນ? ເພາະວ່າເຮົາທັງຫຼາຍນີ້ຍັງເປັນປຸຖຸຊົນຢູ່, ເຮົາຍັງບໍ່ໄດ້ເປັນພະອະລິຍະ. ຖ້າບຸກຄົນໃດຍັງບໍ່ໄດ້ບັນລຸທຳ, ເຮົາກໍຍັງຈະຕ້ອງວຽນວ່າຍຕາຍເກີດໃນວັດຕະສົງສານ, ໃນພົບນ້ອຍພົບໃຫຍ່. ເພາະສະນັ້ນ ພວກເຮົາທັງຫຼາຍກໍຕ້ອງອາໄສບຸນກຸສົນ, ອາໄສຄຸນງາມຄວາມດີທີ່ເຮົາໄດ້ສະສົມໄວ້ໃນການວຽນວ່າຍຕາຍເກີດໃນພົບນ້ອຍພົບໃຫຍ່. ແຕ່ວ່າການສະສົມບຸນນີ້ກໍເປັນສິ່ງທີ່ສຳຄັນ, ເຮົາຄວນສະສົມເອົາໄວ້ ຄືການໃຫ້ທານ ທີ່ພວກເຮົາທັງຫຼາຍນີ້ພາກັນມາທຳບຸນໃຫ້ທານແກ່ຄະນະສົງ ແລະກໍການຮັກສາສິນ, ການຈະເລີນເມດຕາພາວະນາ. ອັນນີ້ກໍເປັນໜ້າທີ່ຂອງເບິດທຸກຄົນເນາະ, ບໍ່ແມ່ນວ່າໜ້າທີ່ຂອງພະສົງສາມະເນນເທົ່ານັ້ນ ໃນການປະພຶດປະຕິບັດ, ໃນການຈະເຂົ້າເຖິງທຳ. ອອກຕົນຍາດໂຍມຢູ່ບ້ານຢູ່ເຮືອນ ກໍສາມາດຈະບັນລຸທຳໄດ້, ສາມາດຈະເຂົ້າເຖິງທຳໄດ້. ຄົນເຮົາສ່ວນຫຼາຍ ຖ້າບໍ່ໄດ້ສຶກສາ, ຖ້າບໍ່ເຂົ້າໃຈ, ກໍຄິດວ່າການບັນລຸທຳ, ການເຂົ້າເຖິງທຳ ມີແຕ່ພະສົງສາມະເນນ ພໍ່ຂາວແມ່ຂາວ ຈຶ່ງສາມາດຈະບັນລຸທຳໄດ້. ແຕ່ວ່າຄວາມຈິງ ຄົນເກີດມາໃນໂລກນີ້ເນາະ, ບໍ່ວ່າຄົນຂໍທານຮອດມະຫາລາຊາ, ມະຫາເສດຖີ, ພະລາຊາມະຫາກະສັດ, ແຕ່ລະຄົນກໍສາມາດຈະເຂົ້າເຖິງທຳໄດ້, ສາມາດຈະບັນລຸທຳໄດ້ ຖ້າເຮົາເຂົ້າໃຈໃນຫຼັກຄຳສອນຂອງພະພຸດທະເຈົ້າ. ເພາະວ່າພະພຸດທະເຈົ້າວ່າ ການເກີດມາເປັນຄົນ ເປັນມະນຸດນີ້ ແມ່ນວ່າເຮົາຊິທຸກຊິຍາກຊິລຳບາກປານໃດກໍຢ່າ, ແຕ່ວ່າເຮົານີ້ເປັນຜູ້ມີບຸນຫຼາຍ, ພະພຸດທະເຈົ້າວ່າ. ບຸນຫຼາຍຫຍັງ? ບຸນຫຼາຍທີ່ເຮົາມີໂອກາດໄດ້ເກີດມາເປັນຄົນເປັນມະນຸດ, ຖືວ່າໂຊກດີໃນການເກີດມາ. ເພາະວ່າຄົນເກີດມາ ແມ່ນຊິວ່າຄົນຂໍທານ, ຖ້າປະຕິບັດທຳກໍສາມາດຈະບັນລຸທຳໄດ້. ບໍ່ແມ່ນວ່າ ໂອ້ຍ ການບັນລຸທຳຊິເປັນພວກຄົນລ່ຳຄົນລວຍ ຄົນຮັ່ງຄົນມີຈັ່ງຊິບັນລຸທຳໄດ້, ບໍ່ແມ່ນແນວນັ້ນເນາະ. ຄົນທຸກຍາກລຳບາກຂາດແຄນຫາຂໍທານກິນ ກໍສາມາດຈະເຂົ້າເຖິງທຳໄດ້, ສາມາດບັນລຸທຳໄດ້. ນັ້ນແຫຼະ ພະເຈົ້າຈຶ່ງວ່າ ການເກີດມາເປັນຄົນເປັນມະນຸດນີ້ໂຊກດີ, ໂຊກດີຫຼາຍທີ່ເຮົາເກີດມາແລ້ວ ຫູບໍ່ໜວກ ຕາບໍ່ບອດ ບໍ່ເປັນເປ້ຍເປັນລ່ອຍ, ເຮົາມີອະໄວຍະວະຄົບສົມບູນ, ກໍຖືວ່າເຮົານີ້ເປັນຜູ້ມີບຸນຫຼາຍ ໃນການເກີດມາເປັນຄົນເປັນມະນຸດ. ແຕ່ວ່າຄົນສ່ວນຫຼາຍ ເຮົາເບິ່ງເນາະ, ສ່ວນຫຼາຍ ຄົນສ່ວນຫຼາຍນີ້ປະໝາດໃນຊີວິດ. ເຮົາເບິ່ງກໍໄດ້ໃນປັດຈຸບັນນີ້, ຄົນນີ້ສ່ວນຫຼາຍນີ້ເກີດມາກໍບໍ່ໄດ້ສົນໃຈໃນການສຶກສາທຳມະຄຳສອນພຸດທະເຈົ້າ, ບໍ່ໄດ້ສົນໃຈໃນການໃຫ້ທານ ຮັກສາສິນ ຈະເລີນເມດຕາພາວະນານີ້ກໍຍາກເດ້. ນີ້ຖືວ່າຄົນເຮົານີ້ປະໝາດຫຼາຍໃນປັດຈຸບັນນີ້. ວ່າແຕ່ໃນປັດຈຸບັນເນາະ ຄົນເຮົານີ້ສ່ວນຫຼາຍນີ້ກໍເປັນຜູ້ປະໝາດຫຼາຍ ຈະວ່າຖືວ່າພວກເຮົາທັງຫຼາຍນີ້ເປັນຜູ້ບໍ່ປະໝາດ. ເຮົາໄດ້ພົບພໍ້ຄູບາອາຈານແລ້ວ ເຮົາກໍບໍ່ໃຫ້ເສຍໂອກາດ ບໍ່ໃຫ້ເສຍເວລາ ບໍ່ໃຫ້ເວລາລ່ວງເລີຍໄປໃນການທຳບຸນໃຫ້ທານເນາະ. ແຕ່ວ່າທີ່ພະເຈົ້າເພິ່ນວ່າ ການທຳບຸນໃຫ້ທານ ຫຼືວ່າປະສົບບຸນອັນໃຫຍ່ ເພິ່ນວ່າມີຢູ່ຫ້າຢ່າງເນາະ ທີ່ພວກເຮົາທັງຫຼາຍນີ້ ຄືປະການທີໜຶ່ງ ເພິ່ນວ່າ ເວລາເຮົາເຫັນພະສົງເດີນຈາລິກມາ ຫຼືວ່າເຮົາມຸ່ນໄປບ້ານໄປເຮືອນຈັ່ງຊີ້ນະ ຫຼືວ່າເພິ່ນເດີນທາງມາ ເຮົາເກີດຄວາມເຫຼື້ອມໃສສັດທາກັບພະສົງ ສ່ຳນີ້ພະເຈົ້າວ່າບຸນນີ້ເກີດຂຶ້ນແລ້ວ. ເຮົາທຳຄວາມເຫຼື້ອມໃສຊື່ໆເນາະ ອັນນີ້ຄືເປັນປະຕິປະທາ ເປັນໄປເພື່ອສະຫວັນ ພະເຈົ້າວ່າ ສ່ຳນີ້ກໍໄປສະຫວັນໄດ້ ແມ່ອອກ ບໍ່ຕ້ອງວ່າເຮົາຊິໃຫ້ທານຈຶ່ງໄດ້ໄປສະຫວັນໄດ້ເນາະ. ທຳບຸນໃຫ້ທານກັບພະສົງນະ ເຮົາເກີດສັດທາ ເກີດຄວາມເຫຼື້ອມໃສຊື່ໆ ສ່ຳນີ້ ທານເຮົາຍັງບໍ່ທັນໃຫ້ແລ້ວ ສ່ຳນີ້ກໍເຫັນເປັນເຫດເປັນປັດໄຈ ສາມາດຈະໄປສູ່ສຸຄະຕິໄດ້ ພະພຸດທະເຈົ້າເພິ່ນວ່າ. ບັດນີ້ເຮົາມຸ່ນພະສົງເຂົາເຈົ້າມາ ມາເຮືອນມາບ້ານ ແລ້ວມາສູ່ຕະກູນນະ ເຮົາໃຫ້ອີ່ຫຍັງ ໃຫ້ອາສະນະ ເຫັນບໍ່ ເຮົາປູສາດ ເສື່ອສາດອາສະນະໃຫ້ເພິ່ນນັ່ງນີ້ເນາະ. ອັນນີ້ເພິ່ນວ່າ ເຮົາມາຕ້ອນຮັບເນາະ ໃຫ້ເສື່ອສາດອາສະນະກັບພະສົງອົງຄະເຈົ້ານີ້ນະ ອັນນີ້ກໍເປັນບຸນ ເປັນປະຕິປະທາ ເປັນໄປເພື່ອຫຍັງ? ຄືເຮົາໃຫ້ອາສະນະເປັນທານ ບາງເທື່ອເນາະ ບາງເທື່ອພະເພິ່ນເດີນທາງໄປ ຖ້າຄົນບໍ່ສະຫຼາດກໍບໍ່ຮູ້ເດ້ເນາະ ເວລາພະສົງເຂົາເຈົ້າມານະ ຈັກຊິເຮັດແນວໃດ ບາງຄົນນະ ບໍ່ຈັກຊິໃຫ້ອາສະນະ ບໍ່ໃຫ້ເສື່ອສາດອາສະນະກັບເພິ່ນນະ. ບາງຄົນຄືພາກັນຍ່າງມາກໍເຫັນຫຼາຍເນາະ ບາງຄົນນະ ເຫັນພະມາຈັກຊິເຮັດແນວໃດ ບໍ່ຈັກແນວເຮັດຫັ້ນນະ ຊິທຳບຸນໃຫ້ທານ ຈັກຊິກຽມຫຍັງແດ່ ເພິ່ນວ່າ. ບາງຄົນກໍຍ້ອນວ່າເຮົາບໍ່ເຂົ້າໃຈເນາະ. ຖ້າເຮົາບໍ່ມີຫຍັງທານຊື່ໆເນາະ ຖ້າເຮົານົບມືໄຫວ້ຊີ້ກໍໄດ້ແລ້ວບຸນນະ. ຖ້າເຮົາບໍ່ມີຂອງທານເລັກໆນ້ອຍໆເນາະ ຖ້າຜູ້ສະຫຼາດແດ່ກໍ ເພິ່ນເດີນທາງມາເມື່ອຍ ເອົານ້ຳມາຖວາຍເພິ່ນເນາະ ໃຫ້ຄູບາອາຈານເພິ່ນຍ່າງມາ ອັນນີ້ກໍເປັນບຸນແລ້ວເນາະ. ແຕ່ບາງຄົນສະຫຼາດຂຶ້ນໄປຫັ້ນກະ ນິມົນເພິ່ນມາເຮືອນ ແລ້ວກະຫາທີ່ອາສະນະ ທີ່ນັ່ງ ທີ່ຄືເຮົາມາປູເນາະ ເປັນສາດເປັນເສື່ອໃຫ້ຄູບາອາຈານນີ້ ອັນນີ້ກະເປັນບຸນ ເຮົາໃຫ້ອາສະນະເປັນທານ ອັນນີ້ກະເປັນໄປເພື່ອຫຍັງ? ແມ່ອອກ ເຫັນບໍ່ນະ? ສ່ຳນີ້ກໍໄດ້ແລ້ວແມ່ອອກ ບໍ່ໄດ້ຫຍັງ ບຸນຍັງບໍ່ໄດ້ຫຼາຍເກີນໄປເນາະ. ຄືເຮົາບໍ່ໄດ້ເຮັດ ບາງຄົນການໃຫ້ທານຄືວ່າຕ້ອງເສຍຊັບສິນເງິນທອງ ເຂົ້າຂອງເງິນທອງ ຊັບສົມບັດຫຼາຍຫັ້ນນະ. ສ່ຳໃຫ້ອາສະນະເປັນທານຊື່ນີ້ ຍັງໄປເກີດແລ້ວໃນຕະກຸນສູງ ຄືຕະກຸນເສດຖີມະຫາເສດຖີ ຕະກຸນສູງເນາະ ຕະກຸນໃຫຍ່ນະ. ສ່ຳນີ້ແລ້ວ ຖ້າເຮົາເຂົ້າໃຈເນາະ ໃນການທຳບຸນໃຫ້ທານນະ ບໍ່ໄດ້ຍາກ. ຄົນເຮົາສ່ວນຫຼາຍເປັນຫຍັງ? ບໍ່ເຂົ້າໃຈ. ຄັນລົງວັດກໍ ໂອ້ຍ ທຸກຍາກລຳບາກ ຊິລົງວັດໄດ້ຈັ່ງໃດ ເພິ່ນວ່າເນາະ. ຄັນຊິໄປທຳບຸນໃຫ້ທານ ເຮັດຫຍັງຄືກັນແຫຼະ ຫາແຕ່ຄວາມລຳບາກ ຄວາມທຸກຍາກມາອ້າງ ແມ່ນບໍ່ແມ່ອອກ? ບາງຄົນບໍ່ເຂົ້າວັດຈັ່ງຊັ້ນໄດ໋ເນາະ. ຄັນລ່ຳຄັນລວຍຄືເຈົ້າກໍໃຄແດ່ ເພິ່ນວ່າ ຂ້ອຍທຸກ ຂ້ອຍຍາກ ຂ້ອຍລຳບາກ ຂ້ອຍຊິໄປວັດໄດ້ຈັ່ງໃດ ເພິ່ນວ່າ ຫາກິນກໍລຳບາກເລີຍ ເພິ່ນວ່າ. ນັ້ນແຫຼະ ຄົນເຮົານະ ມັນຄິດໄປຈັ່ງຊັ້ນແຫຼະ. ຈະວ່າມັນການທຳບຸນໃຫ້ທານເປັນເລື່ອງຍາກເນາະ ໃນການໃຫ້. ບັດນີ້ເຮົາມຸນຄູບາອາຈານ ເຫັນຄູບາອາຈານມາແລ້ວ ໃຫ້ເຊື່ອສາສະໜາຍັງບໍ່ພໍ ເຮົາຍັງໃຫ້ວັດຖຸສິ່ງຂອງ ຄືເຮົາ ຄືມາມື້ນີ້ເນາະ ຖວາຍ ພັດຕາຫານນີ້ແກ່ຄະນະສົງໝູ່ໃຫຍ່ນີ້. ຖ້າເຮົາຖວາຍພັດຕາຫານແກ່ຄະນະສົງໝູ່ໃຫຍ່ແລ້ວ ກໍເປັນປະຕິປະທາ ເປັນເຫດເປັນປັດໄຈ ໃຫ້ເຮົານີ້ຈະມີໂພຄະຊັບສົມບັດ ເຂົ້າຂອງເງິນທອງ ລ່ຳລວຍມັ່ງມີສີສຸກ. ນັ້ນແຫຼະ ກໍຍ້ອນວ່າຜົນບຸນທີ່ເຮົາໄດ້ກະທຳໄວ້ນະ. ເຮົາເຄີຍໃຫ້ເຂົ້ານ້ຳໂພຊະນະອາຫານ ໃຫ້ແກ່ພະສົງອົງເຈົ້າ ເກີດມາໃນຊາດປັດຈຸບັນເລີຍມີຖານະລ່ຳລວຍ ບໍ່ທຸກບໍ່ຍາກບໍ່ລຳບາກ. ແຕ່ວ່າຄົນໃນປັດຈຸບັນນີ້ເນາະ ຢາກລວຍ ຫາກບໍ່ເຄີຍໃຫ້ທານ ແມ່ນບໍ່ແມ່ອອກ? ຢາກລວຍ ຢາກຖືກເລກ ເພາະວ່າທານບໍ່ເຄີຍໃຫ້ຈັກເທື່ອ. ເຮົາບໍ່ສ້າງເຫດ ສ້າງປັດໄຈໄວ້ເນາະ ມັນກໍບໍ່ໄດ້. ອັນນີ້ໄດ້ສຳຄັນທີ່ສຸດນີ້. ແຕ່ວ່າຖ້າບຸກຄົນໄດ້ສ້າງເຫດສ້າງປັດໄຈໄວ້ ເຮົາທຳຖືກແລ້ວ ມັນບໍ່ຕ້ອງຍາກເນາະ. ອັນນີ້ແຫຼະເພິ່ນວ່າ ຄືເຮົາມາມື້ນີ້ນີ້ ເຮົາມາທຳບຸນໃຫ້ທານແກ່ຄະນະສົງໝູ່ໃຫຍ່ນີ້ ກໍເປັນເຫດເປັນປັດໄຈເພື່ອໄດ້ໂພຄະຊັບສົມບັດ ເພິ່ນວ່າ. ອັນນີ້ກໍເປັນບຸນຄືກັນເນາະ ທີ່ເຮົາເຮັດເຮົາກະທຳ. ອັນນີ້ແຫຼະ ກໍບາດນີ້ເຮົານິມົນພະສົງອົງຄະເຈົ້າມາແລ້ວ ເຮົາກໍເປັນຜູ້ມີໃຈຈາຄະເສຍສະຫຼະ ຄືແມ່ອອກທັງຫຼາຍເນາະ ຈາຄະເສຍສະຫຼະໃນການທຳບຸນໃຫ້ທານ. ບໍ່ວ່າຂອງທານເຮົາຊິຫຼາຍຫຼືຊິໜ້ອຍກໍຢ່າເນາະ ແຕ່ວ່າເຮົານີ້ຢາກໃຫ້ ເຫັນພະສົງມາແລ້ວ ໂອ້ຍ ຢາກທຳບຸນ ຢາກໃຫ້ທານ ມັນອົດບໍ່ໄດ້ເນາະ. ຄົນໃຈບຸນນະ ຄົນຢາກເຮັດບຸນໃຫ້ທານນະ ນີ້ຄືເຮົາມີຈິດໃຈເສຍສະຫຼະຈາຄະອອກໄປນີ້. ຜູ້ນີ້ແຫຼະ ມັນກະ ການເຮັດການທຳ ມັນກະເກີດປະໂຫຍດໃຫ້ແກ່ຕົວເຮົາເອງເນາະ ໃນການເຮົາກະຈາຄະເສຍສະຫຼະອອກໄປນະ. ເພິ່ນວ່າບັນດິດນັກປາດ ໃນການໃຫ້ທານ ໃນການເສຍສະຫຼະອອກໄປນີ້ ເຮົາກະຊິໄດ້ ແຕ່ວ່າຄົນພານຄົນໂງ່ນີ້ ມີແຕ່ເສຍ ເພິ່ນວ່າໃຫ້ໄປນະ. ໃຫ້ທານ ໂອ້ຍ ໃຫ້ໄປມັນກໍຊິເບິດໄປເບິດໄປ ເພິ່ນວ່າເນາະ ຊິໄດ້ອີ່ຫຍັງ ເພິ່ນວ່າ. ແຕ່ວ່າບັນດິດນັກປາດຄູບາອາຈານ ໃນການໃຫ້ ໃນການເສຍສະຫຼະຈາຄະນີ້ ຖືວ່າເຮົາທັງຫຼາຍນີ້ ຫາທີ່ເພິ່ງແກ່ເຈົ້າຂອງເອງເນາະ. ເພາະວ່າການເຮົາເສຍສະຫຼະຈາຄະອອກໄປນີ້ ອັນສິ່ງພວກນີ້ລະຈະເປັນທີ່ເພິ່ງແກ່ເຮົາ ປຽບເໝືອນໄຟໄໝ້ ໄໝ້ເຮືອນ. ຖ້າເຮົານຳສິ່ງຂອງອອກໄດ້ຈາກເຮືອນເຮົາ ອັນນັ້ນກໍຈະເປັນຂອງເຮົາ. ຄືພວກເຮົາທັງຫຼາຍຄືກັນເນາະ ອັນໃດເຮົາຈະເສຍສະຫຼະຈາຄະອອກໄດ້ ຄືເຮົາມາທຳບຸນໃຫ້ທານ ຈາຄະເສຍສະຫຼະອອກໄປນະ ອັນນັ້ນຈະເປັນຂອງເຮົາເນາະ. ເພາະວ່າຮ່າງກາຍເຮົານີ້ ມັນກໍບໍ່ໄດ້ຢູ່ດົນເນາະ ເປັນປຽບເໝືອນໄຟໄໝ້ເຮືອນນະ ຄືຮ່າງກາຍເຮົານີ້ເນາະ ເຮົາບໍ່ຮອດ 100 ປີເຮົາກໍຕາຍແລ້ວ ຈາກໂລກນີ້ໄປນີ້. ສິ່ງທີ່ເຮົາເປັນຂອງເຮົາ ຄືເຮົາທຳບຸນໃຫ້ທານ ຈາຄະເສຍສະຫຼະອອກໄປ ອັນນັ້ນຈະເປັນສາລະ ເປັນແກ່ນສານ ເປັນທີ່ເພິ່ງແກ່ເຮົາໄປໃນພົບໜ້າຊາດໜ້າ ໃນການທຳບຸນໃຫ້ທານ. ບາດນີ້ເວລາເຮົານິມົນພະສົງຄະເຈົ້າມາສູ່ບ້ານສູ່ເຮືອນແລ້ວ ເຮົາກະມາສອບຖາມທຳມະ. ຄົນເຮົານີ້ນ້ອຍເນາະ ຊິໄປສອບຖາມຄູບາອາຈານເລື່ອງທຳມະ ຄືວ່ານິມົນເພິ່ນໃຫ້ເທດ ໃຫ້ບອກ ໃຫ້ສອນ. ຄົນເຮົານີ້ສ່ວນຫຼາຍນີ້ກະຍາກ. ຂະໜາດວ່າເຮົານິມົນພະໄປທຳບຸນໃຫ້ທານຢູ່ບ້ານຢູ່ເຮືອນ ບາງເທື່ອຍັງ ບາງບ້ານເນາະ ບາງບ່ອນຫັ້ນນະ ບໍ່ໄດ້ຄ່ອຍມົນໃຫ້ເພິ່ນເທດ ເພິ່ນບອກ ເພິ່ນສອນ. ເພາະວ່າການເທດ ການບອກ ການສອນນີ້ ແລ້ວເຮົາສອບຖາມນີ້ ເຮົາກໍຊິເປັນຜູ້ມີປັນຍາຫຼາຍ ຖ້າເຮົາໄດ້ຍິນໄດ້ຟັງຫຼາຍ ໄດ້ສຶກສາຫຼາຍ. ອັນນີ້ພະພຸດທະເຈົ້າວ່າ ເປັນປະຕິປະທາໃຫ້ເຮົານີ້ມີປັນຍາຫຼາຍ. ຄົນກໍເກີດມາກໍຊິມີສະຕິປັນຍາ ສະຫຼຽວສະຫຼາດ ເກີດມາເປັນຄົນ ພົບໃດຊາດໃດກໍໄດ້ ຖ້າເຮົາສອບຖາມນັກປາດຄູບາອາຈານ ວ່າສິ່ງໃດມັນເປັນບຸນ ສິ່ງໃດມັນເປັນບາບ ສິ່ງໃດຄວນກະທຳ ສິ່ງໃດບໍ່ຄວນກະທຳ ໃຫ້ເຮົານີ້ສອບຖາມ ຖາມທຳມະ ພາສາບ້ານເຮົານີ້ເນາະ. ຄູ່ມື້ນີ້ ໂອ້ຍ ຍາກແມ່ອອກ ໄປບ້ານໃດກໍໄດ້ ຄືວ່າຍາກ. ຂະໜາດວ່າຄົນລວຍໆນີ້ນະ ມາທຳບຸນກັບພະກໍຍັງຢາກຖືກເລກ ຄິດເອົາເບິ່ງ ລວຍກໍຍັງບໍ່ພໍຢູ່. ພະບໍ່ໄດ້ມີອີ່ສັງຍ່າງນັ້ນ ຕີນເປົ່າ ບາງອົງກໍໄດ້ ມີແຕ່ບາດກັບຜ້າເທົ່ານັ້ນນະ. ຄົນລວຍມາທຳບຸນຢາກຖືກແຕ່ເລກ ບໍ່ໄດ້ທຳບຸນເພື່ອອີ່ຫຍັງເນາະ. ອາດຕະມາຄືນ ໂອ້ ເຈົ້າລວຍຂ້ອຍຫຼາຍໂດຍ ຍັງມາຂໍເລກຢູ່. ໄປເບິ່ງແລ້ວເນາະ ຄົນເຮົານະ ມັນບໍ່ພໍເນາະ ລວຍປານໃດກໍຢາກລວຍກວ່າເກົ່າ. ພະພຸດທະເຈົ້າວ່າຄົນເຮົານີ້ບໍ່ມີວັນພໍ ເພິ່ນວ່າ ບໍ່ມີວັນພໍ. ແມ່ນວ່າເງິນຄຳກຳແກ້ວຊິຕົກຄືຫ່າຝົນລົງມານີ້ ກໍຍັງບໍ່ພຽງພໍຕໍ່ຄວາມຕ້ອງການຂອງຄົນ. ມີບໍ່? ໂອ້ຍ ຂ້ອຍມີເງິນ 1000 ລ້ານກໍເຊົາແລ້ວ ເອົາສ່ຳນີ້ລະ ຂ້ອຍບໍ່ມີຈັກເທື່ອເນາະ ແມ່ອອກ. ມີ 1000 ລ້ານອີກ ມີ 2000 ມີ 2000 ອີກ ຍັງມີ 10000 ລ້ານ ຍັງມີຫຼາຍຂຶ້ນກວ່າເກົ່າເນາະ ຄົນເຮົານະ ບໍ່ມີຄວາມພຽງພໍ. ນັ້ນແຫຼະເພິ່ນວ່າ ຖ້າເຮົາໄປຫາຄູບາອາຈານນີ້ ສອບຖາມທຳມະ ສ່ວນຫຼາຍນີ້ຍາກເດ້ ຊິສອບຖາມທຳມະນະ ເວລາໄປຫັ້ນໄປນີ້ ຫຼືວ່າໄປທຳບຸນກັບຄູບາອາຈານນີ້ ໃນປັດຈຸບັນນີ້ຄົນນີ້ແຮ່ງເອົາວັດຖຸເປັນໃຫຍ່ເນາະ ໃນປັດຈຸບັນນີ້. ເຮັດຈັ່ງໃດຂ້ອຍຊິຮັ່ງຊິມີ ຊິລ່ຳຊິລວຍ ຫາຢູ່ຫາກິນ ແມ່ນຊິຜິດສິນຜິດທຳກໍຍອມ ບາງຄົນນະ. ແມ່ນຢູ່ບໍ່? ການຄ້າການຂາຍຕ່າງໆນະ ບາງເທື່ອເຮັດຜິດສິນຜິດທຳ ກໍຍອມເຮັດຜິດເພື່ອຫຍັງ? ຢາກລວຍ ຈະເອົາລວຍຢ່າງດຽວເນາະ. ຄົນເຮົາບໍ່ໄດ້ຄິດວ່າ ໂອ້ ເຮົານີ້ມີເງິນຫຼາຍປານນັ້ນນະ ເຮົາຕາຍໄປແລ້ວຊິເອົາໄປນຳໄດ້ບໍ່? ຄືຊິມີຜູ້ຄິດເນາະ. ບາງຄົນນີ້ບໍ່ມີໂອກາດຊິມາຫາທີ່ເພິ່ງແກ່ເຈົ້າຂອງ ມີແຕ່ໄປຫາເງິນຫາຄຳ ບໍ່ພຽງບໍ່ພໍຈັກເທື່ອ ບາງຄົນຈົນຕາຍເນາະ. ບາງຄົນນີ້ມີເງິນຫຼາຍ ໃຊ້ເປັນສິບຊາດຊາວຊາດກໍບໍ່ເບິດ ກໍຍັງຢາກຮັ່ງຢາກມີ ຢາກລ່ຳຢາກລວຍຢູ່ ເຫັນບໍ່ນະ ຄົນເຮົານະ. ຈະວ່າຍາກເດ້ ເຮົາຊິຮູ້ຈັກມີສະຕິປັນຍາສະຫຼຽວສະຫຼາດເນາະ ໃນການສະແຫວງຫາທີ່ເພິ່ງແກ່ເຈົ້າຂອງເອງ ຄືພວກເຮົາທັງຫຼາຍນີ້ ຮູ້ຈັກວ່າ ໂອ້ ຊີວິດຂອງຄົນເຮົານີ້ມັນບໍ່ທ່ຽງແທ້ແນ່ນອນ. ເຮົາເກີດມາກໍມີແກ່ ມີເຈັບ ມີຕາຍ ເປັນຂອງທຳມະດາ. ຊັບພາຍນອກບໍ່ສາມາດຈະເອົາໄປນຳໄດ້ເນາະ. ເຮົາກໍມາສະແຫວງຫາຊັບພາຍໃນ ຄືພວກເຮົາທັງຫຼາຍນີ້ ມາສະແຫວງຫາອະລິຍະຊັບ ຄືຊັບພາຍໃນ ທີ່ພວກເຮົາທັງຫຼາຍພາກັນເຮັດກັນທຳນີ້ ຊັບອັນນີ້ຈະຕິດຕາມເຮົາໄປທຸກພົບທຸກຊາດ. ຈະວ່າຖ້າບຸກຄົນໃດມາສອບຖາມທຳມະກັບຄູບາອາຈານ ກໍຈະໄດ້ປັນຍາໃຫຍ່ ພຸດທະເຈົ້າວ່າ ຈະໄດ້ປັນຍາຫຼາຍ ຄືພວກເຮົາທັງຫຼາຍນີ້. ອັນນີ້ແຫຼະເປັນເຫດເປັນປັດໄຈເນາະ ຄືເຮົາທັງຫຼາຍໄດ້ປະສົບບຸນ ມີຢູ່ຫ້າປະການ ທີ່ເຮົາໄດ້ກະທຳກັນມານີ້ ຖືວ່າເຮົາກະມີຄູບາອາຈານເດີນທາງມາ ເຮົາກໍເບິ່ງແລ້ວກໍ ໂອ້ ບາງເທື່ອເນາະ ໄປນຳກັນນະ ຈົວນ້ອຍ ຄູບາອາຈານນະ ເວລາຍ່າງໄປຈາລິກ ບາງຄົນກໍຄິດວ່າເພິ່ນຄືພາກັນໄປຍ່າງເນາະ ເພາະວ່າອັນນີ້ໄປຝຶກຕົນເນາະ ເພາະວ່າເຮົານີ້ປະຕິບັດຕາມພະພຸດທະເຈົ້າ ຕາມຮອຍບາດພະສາສະດາ. ເພາະວ່າແຕ່ສະໄໝກ່ອນນີ້ ພຸດທະເຈົ້າເວລາອອກພັນສາແລ້ວ ເພິ່ນຈະພາສາວົກເດີນທາງໄປສູ່ບ້ານນ້ອຍບ້ານໃຫຍ່ ເພື່ອຫຍັງ? ໄປເຜີຍແຜ່ທຳມະ ໄປເຜີຍແຜ່ຫຼັກທຳຄຳສອນພຸດທະເຈົ້າ. ຄົນເຂົາບໍ່ເຄີຍໄດ້ຍິນໄດ້ຟັງ ເຂົາບໍ່ເຄີຍເຫັນພະສົງອົງຄະເຈົ້າ ມັນກໍເກີດປະໂຫຍດຫຼາຍນະ. ແມ່ນວ່າເຂົາເຈົ້າຊິ ບາງຄົນບໍ່ເຄີຍເຫັນຄະນະສົງໝູ່ໃຫຍ່ເນາະ ເດີນທາງໄປນະ ບາງຄົນນີ້ເກີດປີຕິ ປຶ້ມໃຈ ບາງຄົນນີ້ຈົນນ້ຳຕາໄຫຼເນາະ ເຫັນພະນະ. ເຫັນບໍ່ ເຂົາເຈົ້າເຫັນພະສົງເຂົາເຈົ້າສ່ຳນັ້ນນະ ເກີດສັດທາ ເກີດຄວາມເຫຼື້ອມໃສນະ ສ່ຳນັ້ນກໍເປັນບຸນແລ້ວ ແມ່ອອກ ແຕ່ວ່າເຂົາເຈົ້າມາໃຫ້ທານເນາະ. ເວລາເຂົາເຈົ້າເຫັນພະສົງເຂົາເຈົ້າເກີດຄວາມເຫຼື້ອມໃສ ໃນຊ່ວງນັ້ນເພິ່ນ ຕອນແລງມາເພິ່ນຕາຍຊະຈັ່ງຊີ້ນະເນາະ ຫົນທາງໄປສູ່ສຸຄະຕິບໍ່ໄດ້ນະ ສ່ຳນັ້ນນະ. ຖ້າເຮົາບໍ່ເຫັນພະສົງເຂົາເຈົ້ານີ້ ເຮົາບໍ່ເຄີຍທຳບຸນໃຫ້ທານ ບາງເທື່ອເຮົາຢູ່ ບາງຄົນເນາະ ຢູ່ບ້ານນອກ ບ້ານເຂົາເຈົ້າ ບາງບ້ານກໍບໍ່ມີພະສົງ ບາງບ້ານກໍວັດຮ້າງຊີ້ນະ. ເວລາເຮົາເດີນໄປ ເຮົາເຫັນໄປ ບາງເທື່ອຜູ້ເຖົ້າຢູ່ບ້ານຢູ່ເຮືອນ ໄປໃສກໍບໍ່ໄດ້ນະ. ເວລາເຫັນພະສົງເຂົາເຈົ້າເດີນຍ່າງກາຍໄປນະ ແມ້ແຕ່ຄົນພິການບາງເທື່ອນະ ຄົນພິກົງພິການບາງເທື່ອຍັງຢາກທຳບຸນ ແມ່ອອກ. ຄິດເບິ່ງນະ ເຄີຍເຫັນຫຼາຍບ່ອນໄດ້ໄປ ຄົນພິການນະ ຍັງຢາກທຳບຸນກັບພະສົງເຂົາເຈົ້ານີ້. ແຕ່ວ່າບາງຄົນນີ້ໜ້າເສຍດາຍເນາະ ມີອະໄວຍະວະຄົບສົມບູນແບບ ຍັງຈິດໃຈຍັງບໍ່ສົມບູນເນາະ ຍັງສູ້ຄົນພິການບໍ່ໄດ້. ເຂົາອາດຈະເຫັນກຳຂອງເຂົາເຈົ້າເນາະ ໂອ້ຍ ເຮົານີ້ເກີດມາເປັນຄົນພິກົງພິການນີ້ ເປັນຍ້ອນກຳເນາະ ກໍຢາກທຳຄວາມດີເນາະ ບາງຄົນເນາະ ຢາກສະສົມ ຢາກປະຕິບັດນະ. ແຕ່ວ່າເຮົານີ້ໂຊກດີນີ້ ແຕ່ວ່າເຮົາກໍເປັນຜູ້ປະໝາດໃນການສ້າງຄວາມດີນະ. ພະພຸດທະເຈົ້າວ່າບຸກຄົນໃດເປັນຜູ້ປະໝາດ ປ ປຽບເໝືອນຄົນຕາຍແລ້ວ ເພິ່ນວ່າ. ຕາຍແນວໃດ? ແມ່ນວ່າຊິມີຊີວິດຢູ່ກໍປຽບເໝືອນຄົນຕາຍ, ຕາຍຈາກຄວາມງາມຄວາມດີ, ຕາຍຈາກບຸນຈາກກຸສົນ. ແມ່ນຊິຍ່າງຢູ່ກໍຢ່າເນາະ, ປຽບເໝືອນຄົນຕາຍແລ້ວ ເພິ່ນວ່າ. ແຕ່ວ່າບຸກຄົນໃດເປັນຜູ້ບໍ່ປະໝາດໃນຊີວິດນະ, ຢູ່ດ້ວຍສິນດ້ວຍທຳ ປະພຶດປະຕິບັດທຳ, ແມ່ນຈະຢູ່ມື້ໜຶ່ງຄືນໜຶ່ງ ກັບເປັນຜູ້ປະເສີດ ເພິ່ນວ່າ. ຄືເຮົາທັງຫຼາຍເນາະ, ແມ່ນວ່າຊິຕາຍມື້ອື່ນນີ້ກໍຢ່າເນາະ, ແຕ່ວ່າເຮົານີ້ຝັກໃຝ່ໃນການສຶກສາທຳມະ, ປະພຶດປະຕິບັດທຳ, ຄືການໃຫ້ທານ, ຮັກສາສິນ, ຈະເລີນເມດຕາພາວະນາ, ຟັງເທດຟັງທຳນີ້, ແມ່ນຈະຢູ່ມື້ໜຶ່ງຄືນໜຶ່ງ ກັບເປັນຜູ້ບໍ່ຕາຍ, ເປັນຜູ້ປະເສີດ. ອັນນີ້ຄືເພິ່ນເວົ້າໄວ້ນີ້ ຖືວ່າພວກເຮົາທັງຫຼາຍກະເປັນຜູ້ບໍ່ປະໝາດໃນຊີວິດ. ເຮົາກໍພ້າວສະສົມບຸນຄວາມງາມຄວາມດີເອົາໄວ້. ແຕ່ວ່າສິ່ງທີ່ສຳຄັນທີ່ສຸດ, ຖ້າຜູ້ໃດບັນລຸທຳໄດ້ໃນປັດຈຸບັນນີ້ກໍແຮ່ງດີແມ່ອອກ. ໃນຊາດປັດຈຸບັນນີ້ນະ ດີທີ່ສຸດ. ເຮົາຢ່າໄປຫວັງວ່າຊາດນັ້ນຊາດນີ້ເນາະ. ຖ້າໄດ້ບັນລຸທຳໃນຊາດປັດຈຸບັນນີ້ ຖືວ່າປະເສີດສຸດແລ້ວ. ເພາະວ່າພະເຈົ້າວ່າ ຖ້າບຸກຄົນພາດຈາກພະສັດທຳໃນປັດຈຸບັນນີ້ ເພິ່ນວ່າ ເຮົາຈະວຽນວ່າຍຕາຍເກີດໃນວັດຕະສົງສານນີ້ອັນຍາວນານ ເພິ່ນວ່າ. ຈັກຍາມໃດເຮົາຊິມາພໍ້ອີກ. ແມ່ໃຫຍ່ເອີຍ ບໍ່ແມ່ນເລື່ອງງ່າຍເດ້ນີ້ນະ. ເຮົາຊິໄດ້ມາພົບພໍ້ສາສະໜາພຸດ, ໄດ້ພໍ້ຄຳສອນ, ເຮົາມີຄູບາອາຈານມາເທດມາບອກມາສອນນີ້ນະ ຍາກ ເພິ່ນວ່າ. ຖ້າເຮົາພາດຈາກພະສັດທຳ, ຖ້າເຮົາຍັງບໍ່ໄດ້ບັນລຸທຳນີ້ ຖືວ່ານັ້ນເຮົາເສຍໂອກາດໃນການເກີດມາເປັນຄົນເປັນມະນຸດນີ້. ເປັນຫຍັງ? ເພາະວ່າເຮົານີ້ ຖ້າເປັນປຸຖຸຊົນຢູ່ນີ້ ຄະຕິເຮົາຈະບໍ່ແນ່ນອນ. ຄະຕິຂອງເຮົານະ ເຮົາຕາຍໄປແລ້ວ ເຮົາຈະໄປສູ່ອະບາຍະພູມ, ໄປຕົກນະລົກ, ເປັນເປດອະສຸລະກາຍ, ເປັນສັດເດຍລະສານ, ເຮົາຍັງບໍ່ພົ້ນຈາກອະບາຍະພູມ. ແມ່ນວ່າເຮົາຊິທຳບຸນຫຼາຍປານໃດກໍຢ່າເນາະ, ແຕ່ວ່າເຮົາຍັງເປັນປຸຖຸຊົນຢູ່, ເຮົາກໍຍັງບໍ່ພົ້ນຈາກອະບາຍ ເພິ່ນວ່າ. ຖ້າບຸກຄົນໃດໄດ້ບັນລຸທຳແລ້ວ ກໍປິດປະຕູນະລົກ, ປິດອະບາຍະພູມໄດ້ ຄືພະໂສດາບັນຂຶ້ນໄປເນາະ. ກໍຄືຊິເຂົ້າໃຈໄດ້ເນາະ ຄຸນທຳໂສດາບັນນະ. ເຮົາຢູ່ບ້ານຢູ່ເຮືອນ ມີລູກມີຫຼານ ກໍບັນລຸທຳໂສດາບັນໄດ້ເນາະ. ຄຸນທຳໂສດາບັນກໍມີຢູ່ສີ່ປະການນະ. ຖ້າເຮົາມີຢູ່ໃນໂຕນະ ບໍ່ຕ້ອງໄປຖາມຜູ້ໃດດອກ, ບໍ່ຕ້ອງໄປຖາມຍາຄູຢູ່ວັດ. ພຸດເຈົ້າວ່າໃຫ້ເບິ່ງເຈົ້າຂອງນະ ວ່າເຈົ້າຂອງບັນລຸທຳຫຼືຍັງ, ບໍ່ຕ້ອງໄປຖາມຜູ້ໃດເນາະ. ຄືເພິ່ນວ່າແວ່ນສ່ອງທຳ ມີຢູ່ສີ່ຢ່າງເນາະ. ມີຫຍັງແດ່? ຄື ໜຶ່ງ ຄືເຮົາເຂົ້າເຖິງພະພຸດທະເຈົ້າ ເປັນທີ່ເພິ່ງເປັນສະລະນະ ບໍ່ຫວັ່ນໄຫວຄອນແຄນ ເພິ່ນວ່າ. ສອງ ເຂົ້າເຖິງພະທຳ ເປັນທີ່ເພິ່ງເປັນສະລະນະ ບໍ່ຫວັ່ນໄຫວຄອນແຄນ. ສາມ ເຂົ້າເຖິງພະສົງ ເປັນທີ່ເພິ່ງເປັນສະລະນະ ບໍ່ຫວັ່ນໄຫວຄອນແຄນ. ສີ່ ມີສິນບໍລິສຸດ. ມີສີ່ຂໍ້ເທົ່ານັ້ນ ຄຸນທຳໂສດາບັນນະ. ຖ້າເຮົາມີທຳສີ່ຢ່າງນີ້ ບໍ່ຕ້ອງໄປຖາມຜູ້ໃດນີ້ ໃຫ້ເບິ່ງເຈົ້າຂອງເອງເນາະ ວ່າເຈົ້າຂອງມີສິນຫ້າຄົບຫຼືຍັງ. ຄືອອກຕົນຍາດໂຍມກໍສິນຫ້າ ໃຫ້ມັນບໍລິສຸດບໍລິບູນ. ແຕ່ວ່າເຮົາຍັງເປັນປຸຖຸຊົນນີ້ ກໍຍາກອີກເດ້ ຊິຮັກສາສິນຫ້າໃຫ້ບໍລິສຸດໄດ້ເນາະ. ເພາະວ່າບຸກຄົນທີ່ຮັກສາສິນບໍລິສຸດໄດ້ຄືພະໂສດາບັນ. ຄືພະໂສດາບັນນີ້ມີສິນບໍລິສຸດ, ມີສະມາທິພໍປະມານ, ມີປັນຍາພໍປະມານ, ແຕ່ວ່າສິນນີ້ບໍລິສຸດໃນຫ້າຂໍ້ນີ້ ຈະບໍ່ລ່ວງລະເມີດເລີຍໃນສິນຫ້າຂໍ້ນະ. ແມ່ນຊິວ່າ ໂອ້ຍ ຂ້ານ້ອຍຜິດຂໍ້ໜຶ່ງໄດ້ຢູ່ບໍ່? ເພິ່ນຊິວ່າ ບໍ່ແມ່ນເດ້ເນາະ. ພະໂສດາບັນນີ້ ພວກນີ້ຄືບໍ່ລ່ວງລະເມີດເລີຍເນາະ. ຮັກສາສິນນີ້ກວ່າຮັກສາຊີວິດເຈົ້າຂອງ ກໍຄືແມ່ອອກນີ້ເນາະ. ເຂົາວ່າ ໂອ້ ແມ່ໃຫຍ່ ເອົາໄກ່ໄປຂ້າດຽວນີ້ ບໍ່ຍອມ ຕາຍດີກວ່າໃຫ້ຂ້ອຍໄປຂ້າໄກ່. ຖ້າເປັນໂສດາບັນໄດ໋ເນາະ ບໍ່ແມ່ນຄົນທຳມະດາເດ້. ຍອມຕາຍ ຊິໃຫ້ຂ້ອຍໄປຂ້າສັດນັ້ນນະ. ຮັກສາຊີວິດ ຍອມຕາຍວ່າ ໂອ້ຍ ຖ້າຄົນເຮົາທຳມະດານີ້ ຫ້ວຍເນາະ ວ່າແຕ່ຂ້າສັດແລ້ວ ຂ້າຄົນກໍຍັງຍອມແມ່ນບໍ່ ເພື່ອເອົາຊີວິດເຈົ້າຂອງໄວ້. ແຕ່ວ່າພະໂສດາບັນ ຫຼືວ່າພະອະລິຍະບຸກຄົນນີ້ ຖ້າແປພາສາບ້ານເຮົາງ່າຍໆເນາະ ພະອະລິຍະ ແປວ່າຜູ້ບໍ່ມີໂທດ. ການກະທຳນີ້ຈະບໍ່ມີໂທດທາງກາຍ ທາງວາຈາ ທາງໃຈ. ພະໂສດາບັນ ຫຼືວ່າພະອະລິຍະບຸກຄົນນະ ເຫັນບໍ່ ຮັກສາຊີວິດ ຮັກສາສິນກວ່າຊີວິດເຈົ້າຂອງ. ຈະວ່າພະໂສດາບັນນີ້ມີສິນບໍລິສຸດເນາະ ໃນເບື້ອງຕົ້ນນະ. ຖ້າເປັນແມ່ອອກກະສິນຫ້າ ຖ້າເປັນສາມະເນນສິນ 10 ແມ່ຂາວສິນແປດ ພະສົງກະສິນປາຕິໂມກສົມບູນ ຈະເປັນໂສດາບັນໄດ້ເນາະ ບໍ່ແມ່ນທຳມະດາ. ອັນນີ້ຈະວ່າ ຖ້າຜູ້ໃດບັນລຸທຳໂສດາບັນແລ້ວ ກໍຖືວ່າປອດໄພໃນວັດຕະສົງສານ ບໍ່ໄປສູ່ອະບາຍະພູມອີກແລ້ວເນາະ ພວກນີ້ນະ. ບໍ່ເກີນເຈັດຊາດ ຊ້າທີ່ສຸດ ປະໝາດທີ່ສຸດ ບໍ່ເກີນເຈັດຊາດ ຈະໄດ້ບັນລຸທຳເປັນພະອະລະຫັນ. ນີ້ຖືວ່າພວກເຮົາທັງຫຼາຍກະເປັນຜູ້ບໍ່ປະໝາດເນາະ. ກໍຂໍອະນຸໂມທະນາບຸນກຸສົນ ຕົວຍາດໂຍມ ຊາວບ້ານເຊໂນ ລວມເບິດກະ ຊື່ຫຍັງບ້ານເຈົ້ານີ້? ໄຊຍະມຸງຄຸນເນາະ. ສ່ວນຫຼາຍກໍເອີ້ນແຕ່ເຊໂນ ເຊໂນ ມັນຫຼາຍບ້ານເນາະ ເຊໂນກໍໄດ້. ໄທບ້ານໄຊຍະມຸງຄຸນ ແລະ ບ້ານຕ່າງໆເນາະ ບ້ານໃກ້ຄຽງ ກະແຖວເຊໂນຫັ້ນແຫຼະເນາະ ລວມກັນເບິດ ແຕ່ລະຄົນທີ່ມາຮ່ວມທຳບຸນໃຫ້ທານກັບຄະນະສົງໝູ່ໃຫຍ່ ກໍຂໍອະນຸໂມທະນາບຸນກຸສົນກັບທຸກພາກສ່ວນ. ກໍຂໍໃຫ້ພວກເຮົາທັງຫຼາຍຈົ່ງຈະເລີນງອກງາມໃນທຳວິໄນຂອງພະພຸດທະເຈົ້າ ເພື່ອຈະນຳຕົນຂອງຕົນໃຫ້ພົ້ນໄປຈາກກອງທຸກ ເຖິງສຸກອະໄພບູນ ກ່າວຄືມັກຜົນພະນິບພານ ໂດຍທົ່ວກັນທຸກທ່ານທຸກຄົນເທີ້ນ.